ກາບທັກທາຍສະບາຍດີເດີ ເອັຟຊີເບິດທຸກຜູ້ທຸກຄົນເນາະ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກະເປັນມື້ວັນເກີດລູກສາວຫຼ້າເນາະ ມື້ວັນເກີດອັນແຂກນ້ອຍ ພໍ່ແມ່ພີ່ນ້ອງ ນ້ອງກອງຄຳ. ສາວນາງກະບໍ່ໄດ້ຈັດ ບໍ່ໄດ້ອັນນັ້ນດອກ ເພາະວ່າສາວນາງບໍ່ເຄີຍຈັດໃຫ້ລູກຈັກເທື່ອ ແຕ່ລູກເກີດເປັນຄົນ ແຕ່ເຫັນອັນຈັດແຕ່ລະເທື່ອມາຫັ້ນ ບໍ່ແມ່ນສາວນາງຈັດເອງ ພໍ່ແມ່ພີ່ນ້ອງ ແບບມີຜູ້ໃຫຍ່ເພິ່ນຝາກເງິນໃຫ້ສາວນາງ ແລ້ວໃຫ້ສາວນາງຈັດໃຫ້ລູກ ສາວນາງກໍເລີຍເຮັດຕາມເພິ່ນບອກເນາະ. ແຕ່ກີ້ກໍໄດ້ແຕ່ຂ້າວບ່າວຕຽງມາຖ່າຍ ແລ້ວກໍຫຼັງຈາກຫັ້ນສາວນາງກໍຈັດອີກ ເພາະວ່າມັນມີເງິນທາງຜູ້ໃຫຍ່ເພິ່ນ ແລ້ວກໍທາງພະອາຈານເພິ່ນຢູ່ທາງຝັ່ງໄທພຸ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍຝາກມາໃຫ້ສາວນາງຈັດງານວັນເກີດໃຫ້ ສາວນາງກໍເລີຍໄດ້ຈັດເນາະ ເພາະວ່າຜູ້ໃຫຍ່ເພິ່ນສັ່ງມາ ເຮົາກໍຕ້ອງເຮັດຕາມຄຳສັ່ງຂອງເພິ່ນ ພໍ່ແມ່ພີ່ນ້ອງ ຂອງເພິ່ນເປັນຄົນອອກເງິນຄຳແມ່ນຫຍັງ ມີແຕ່ເພິ່ນເບິດ ມີແຕ່ເຮົາເປັນຄົນເຮັດໃຫ້ລູກ ເພາະວ່າເຮັດກໍເຮັດໃຫ້ລູກເຮົາ ເຮົາກໍດີໃຈກໍສາທຸນຳເພິ່ນເນາະ ເພິ່ນເອັນດູສົງສານລູກສາວນາງ ພໍ່ແມ່ພີ່ນ້ອງ ເພິ່ນຮັກເພິ່ນແພງລູກສາວນາງ ສາວນາງກໍດີມົກດີໃຈເນາະ ກໍຖືວ່າອີ່ຫຼ້າເພິ່ນກໍດີໃຈ ເພາະວ່າເກີດມາເປັນຄົນບໍ່ເຄີຍຈັດວັນເກີດຈັກເທື່ອ ແລະ ປີນີ້ສາວນາງກະບໍ່ໄດ້ຈັດ ພໍ່ແມ່ພີ່ນ້ອງ ສາວນາງກະຊື້ປາມາເຜົາກິນກັບລູກ ແລ້ວກະຊື້ເຄ້ກ ກະຂອງຂວັນຂອງເພິ່ນ ກະຄືວ່າສາວນາງຊື້ເກີບໃຫ້ເພິ່ນນັ້ນແຫຼະ ຄືສາວນາງບອກຄລິບທີ່ເອົາລົງໄປແລ້ວແຫຼະ ພໍ່ແມ່ພີ່ນ້ອງ. ອັນນີ້ສາວນາງກະຊື້ປາມາເຜົາປາກິນເຂົ້າສອງຄົນແມ່ລູກຄືເກົ່າ ເປົ່າເຄ້ກສອງຄົນແມ່ລູກ ພໍ່ແມ່ພີ່ນ້ອງ. ຕອນນີ້ກະ ນີ້ ຕອນນີ້ກະຍ່າງປາຢູ່ ພໍ່ແມ່ພີ່ນ້ອງ. ຕອນນີ້ສາວນາງກະຍ່າງປາຢູ່ເນາະ ປາເຜົາກິນສອງຄົນແມ່ລູກ ກິນກະບໍ່ເບິດ ກິນຮອດມື້ອື່ນພຸ້ນນີ້. ຫາກນ້ອງກະແຕເພິ່ນເວົ້າວ່າ ອີ່ຫຼ້າບໍ່ມີໝູ່ເປົ່າ ແລ້ວເພິ່ນຊິມາເປົ່ານຳ ພໍ່ແມ່ພີ່ນ້ອງ. ສາວນາງກະບໍ່ກ້າຫາ ເພາະວ່າເຮົາບໍ່ມີແນວຢູ່ແນວກິນໃຫ້ເນາະ ກະບໍ່ກ້າແຫຼະ ເພາະວ່າທີແລກສາວນາງກະວ່າຊິຊື້ແຕ່ເຄ້ກ ປະລູກວ່າ ແມ່ວ່າ ຊື້ປາມາເຜົາແດ່ວ່າ ເຮົາຄຶດຢາກວ່າ ເພາະວ່າບໍ່ໄດ້ກິນຈັກເທື່ອ ເພິ່ນວ່າແຕ່ເຫິງແລ້ວ. ສາວນາງກະເລີຍ ເອົ້າ ລູກຢາກກະເອົາຊື້ ເພາະວ່າມັນເປັນວັນເກີດຂອງລູກຢູ່ແລ້ວ ເຮົາບໍ່ຈັດ ເຮົາກະໄດ້ຊື້ເຄ້ກມາເປົ່າ ກະໄດ້ນັ້ນໃຫ້ລູກຄືເກົ່າ ພໍ່ແມ່ພີ່ນ້ອງ. ກະໄດ້ຊື້ມາກິນນຳກັນສອງຄົນນີ້ແຫຼະ ເປົ່າກະຊິສອງຄົນແມ່ລູກນີ້ແຫຼະເນາະ. ລຸກ ລຸກ ສະບາຍດີແດ່. ນັ່ງຊະ. ສະບາຍດີ. ເຈົ້າຂອງວັນເກີດ ເກີດດຸເກີດດັນແທ້ ຈັກປີບາດນີ້? ຫາກະເກີດ ຫາກະເກີດນີ້ ຈັກປີບາດນີ້? 13 13 ປີນີ້. ໂດຍ ຄືນ້ອຍແຮງແທ້ໂຕນີ້. ບໍ່ເບິ່ງໂຕເຈົ້າຂອງ ລູກຄືບໍ່ໃຫຍ່ແນ່ ແມ່ນ້ອຍ. ໂອ້ຍ ເປັດອັນນີ້ກໍໄດ້ ກຳມະພັນ ກຳມະພັນນ້ອຍເນາະ. ກຳລັງອັນນີ້ ພໍ່ແມ່ພີ່ນ້ອງ ປີ້ງປາແລ້ວກະຊິເປົ່າເຄ້ກແຫຼະ ມື້ຝົນມາອີກແລ້ວ. ເປົ່າເຄ້ກບາດນີ້ ສອງຄົນແມ່ລູກ ກິນເບິດຢູ່ບໍ່? ປີນີ້ບໍ່ມີອັນນັ້ນ ແລ້ວກະແມ່ຈັດໃຫ້ ກະເອົາຊ່ຳນີ້ແຫຼະ. ຈັກຊິສັງກິນສອງຄົນ ອັນນັ້ນແຫຼະ ຍັງ ຈັດ. ເອົ້າ ຊື້ເຄ້ກກ້ອນໜຶ່ງ ແລ້ວກະຊື້ປາມາເຜົາ ກະຈັດຄືເກົ່າ. ຄັນບໍ່ຈັດກະບໍ່ຊື້ເລີຍ. ປີໜ້າຊິບໍ່ຊື້ເລີຍ. ບໍ່? ປີໜ້າໄດ໋. ຈັກແຫຼະ ຄັນມີເງິນກະຊື້ອີກ. ໃກ້ຊິສຸກແລ້ວແມ່ເນາະ ໃກ້ແລ້ວ ໃກ້ແລ້ວ. ປາໃຫຍ່ ປາໃຫຍ່. ເລີ່ມແລ້ວ ຍັງຢູ່ທາງນີ້ມັນ ໃຫ້ຂ້າງນັ້ນສຸກກ່ອນ. ໃກ້ຊິສຸກແລ້ວ ໃກ້ຊິໄດ້ກິນແລ້ວ ໃກ້ຊິໄປຫາອາບນ້ຳ ແລ້ວກະຊິພາລູກເປົ່າເຄ້ກ ເປົ່າແຕ່ເວັນ ກິນແຕ່ເວັນ ແລ້ວແຕ່ເວັນນອນ. ຄວາມສຸກແມ່ລູກກະຊ່ຳນີ້ແຫຼະ. ລູກມີຄວາມສຸກ ແມ່ກໍມີຄວາມສຸກ ຜູ້ເປັນແມ່ ພໍ່ແມ່ພີ່ນ້ອງເອີຍ. ໄດ້ເກີບໃຫ້ລູກໄປໂຮງຮຽນກະດີໃຈ. ລູກເຮັດໃສ່ແມ່ ວ່າ ໂອ້ຍ ເຮັດໃສ່ໜ້າກ້ອງນະກ້ອຍ ບໍ່ ເຮັດໃສ່ແມ່ອີກແລ້ວ ພໍ່ແມ່ພີ່ນ້ອງ. ແມ່ເວົ້າແລ້ວກໍເຮັດໃສ່ແມ່ແຫຼະ ເຮັດຫຍອກແມ່ແຫຼະ. ໂອ້ ເຮົາບອກໃຫ້ເອົາຫົວມັນຫຍັບລົງໄປ. ເອີ ຫົວມັນກໍດຽວ ຫາງມັນຊຸກກ່ອນລູກ. ກິນເຂົ້າ. ຕາເອ ເອີ້ນເພິ່ນກິນເຂົ້າແດ່. ມາເດີ FC ແນມນະກວ່າເຮີ້ຍ. ບໍ່ແນມ ບໍ່ແນມກ້ອງເລີຍ ຊິເຂົ້າວັນເກີດ ໃຫ້ເພິ່ນກິນກ່ອນ ພໍ່ແມ່ພີ່ນ້ອງ ເພິ່ນຢາກກິນເຂົ້າ ບໍ່ໄດ້ກິນເຂົ້າເດ້ມື້ນີ້ຮະ ເພິ່ນດີໃຈແລ້ວວ່າແມ່ຊື້ເກີບໃຫ້ ຈົນຍັງບໍ່ໄດ້ກິນເຂົ້າເພນເລີຍ. ແຊບບໍ່? ໃຫ້ເພິ່ນກິນກ່ອນ ເພິ່ນຢາກແຮງ ຢາກແລ້ວກໍກິນ. ນີ້ເຂົາມັກສຸດນະ. ອ່ະ ກິນໂລດແຫຼະ ຕົວໃດມັກກໍໄດ້ລູກເອີຍ ໂລດ. ມັກກໍລູກ ໃສ່ສົດນີ້ກະ ໄປ Happy birthday to you. ໃສ່ເນາະ ເຈົ້າຂອງວັນເກີດ. Happy birthday to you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 . ໃສ່ ອະທິຖານກ່ອນ. ອະທິຖານ ອະທິຖານ. ຖ່າຍຄລິບໃຫ້ແດ່ ໃຜກໍໄດ້. ເອົ້າ ເພິ່ນກໍພໍເພິ່ນເດ້. ອະທິຖານ. ເອົ້າ ຄືບໍ່ເອົາໄປທາງນີ້ ທາງນີ້? ເອົາ ເອົາ ອະທິຖານໄດ້ໄໝ? ຈັບຕິ ເຈົ້າຫັ້ນເປັນຜູ້ຈັບ. ເອົາ ເອົາ ມາພີ້ ທາງພີ້ແມ່. ໂອ້ຍເນາະ ເຫັນ ເຫັນ. ມື້ນີ້ມາມຸມມືດໆ ພໍ່ແມ່ພີ່ນ້ອງເອີຍ. ວັນເກີດນ້ອງສາວຫຼ້າ ເປີດໄຟເດ້. ເປີດຊົນ ຊົນເບິ່ງພີ້ຫັ້ນລູກ. ໄປຈຸເປົ່າອີກໄດ້ລອບໜຶ່ງ. ວ້າ ເອີ ໂອເຄ. ເປີດ ເປີດຢູ່ບໍ່ແຕ່? ຈ້ະ ຍັງເປີດຢູ່. ເອີ ໃນໃສ່ມີດລູກ ໄປຫາເອົາມາຕັດເຄ້ກ. ນ້ອງກະແຕ. ອ້າວ ສະບາຍດີກ່ອນຕິ. ອ້າວ ສະບາຍ ສະບາຍດີ. ນ້ອງກະແຕມາເປົ່ານຳເຄ້ກນ້ອຍ. ເຫັນບໍ່ມີດອັນນັ້ນຫາລູກ ເອົາມາ. ອັນນີ້ບໍ່ແສນປາຍນະ? ແມ່ນ. ປີກນົກຊິໄໝ້. ປ້າ ມີດເພິ່ນນະ. ເອົາ ບໍ່ຢາກຕັດເລີຍ ມັນງາມ. ອ້າວ ເອົາໄວ້ກ່ອນຊະ. ບໍ່ຢາກຕັດວ່າ ເຫັນມັນງາມວ່າ. ອ່ະ ຢາກເປົ່າອີກ. ເອົາ ເອົາຕັດອີກ ເປົ່າອີກ. ອ່ະ ຢາກເປົ່າແລ້ວກໍເປົ່າແຫຼະ. ອ່ະ ໂອ້ຍ ກ້ອງຢູ່ໃສເນາະ. ນັ່ງເບິ່ງ ພໍ່ເພິ່ນກໍນັ່ງເບິ່ງກ່ອນວ່າ ຢາກຈັບຄົນ. ຕັດ ອັນນີ້ແມ່ສ່ຽວກໍມາ ທັງພໍ່ສ່ຽວພ້ອມພຸ້ນ ພາກັນມານຳລູກເພິ່ນ ບໍ່ໄດ້ມີຫຍັງກໍມານຳລູກ ມາກິນເຄ້ກນີ້ແຫຼະນີ້. ແກະອອກກ່ອນ. ເອົາ ນີ້ ໂອ້ ນັ້ນກໍເອົາອອກກ່ອນນະລູກ. ນົກຍູງ ນົກຍາງ. ເອີ ນີ້ນະໃຫ້ເອື້ອຍ. ອໍ ເບິ່ງນີ້ເຂົາແພງນະ ເຈົ້າໄປໄດ້ເທົ່າໃດ? ເອົາ ໃຜກໍໄດ້ມາຕັດ. ເອົາ ຕັດແລ້ວແມ່ລູກ ກະເຈົ້າແຫຼະຕັດ. ຕັດເລີຍ. ເຈົ້າເອົາ ຕັດ ຕັດເອົາເອງ. ຕັດກິນເອງເດີຕົວນີ້. ເຈົ້າໄປຊິໃຫ້ໃຜຕັດ ຕັດປັນໝູ່ກິນ. ຕັດກິນເອງກ່ອນ ອັນດັບແລກ. ເອົາ ຕັດ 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 ໝູ່ຖ່າຍກິນ. ປີກໄກ່ນະ ມັນຄືສັ່ນແທ້ວະ. ຕັດໃຫ້ໃສ່ຈານນຳ. ອັນນີ້ເຮົາກິນເອງເດ້. ເອີ ແລ້ວຕັດໃຫ້ໝູ່ນຳ. ເອີ ໜ້ອຍແຕ່ໜ້ອຍໜຶ່ງ ເພີ່ມອີກໜ້ອຍໜຶ່ງເນາະ ກິນເອງກະ ຖືກແລ້ວ. ມັນເປັນ ຕັດແລ້ວ. ເອີ ແລ້ວຂອງເຮົາ. ເອົາ ຕັດໃຫ້ໝູ່ອີກເດ້ຈ້າລູກ. ເຈົ້າລະມາຕັດນະ. ຕັດໂລດເຈົ້າ. ເຮົາຕັດບໍ່ງາມ ບໍ່ເຫັນເໝາະ ບໍ່ເປັນຊິ້ນ. ອ່ະ ເອົາມືລ້ຽງບໍ່ ໃຫ້ ແມ່ນາງ ຄູນຕັດ. ແມ່ນາງເພິ່ນຊິເອົາມືລ້ຽງ. ໃຫ້ນ້ອງຄູນຫັ້ນຕັດລູກ ຕັດຄູນ. ໃສ່ຜົງຫັ້ນນະ. ນຳພໍ່. ເອົາ ຕັດ ຕັດ. ເຕະແຕ່ງາມ. ເຈົ້າກໍບອກໃຫ້ໝູ່ຕັດອັນນັ້ນນະ. ເອົານີ້ຈົ່ງໄວ້ໃຫ້ຫຼານນຳ. ລູກລະເບີດ. ເອົ້າ ຕັກ ຕັກ ຕັກເລີຍ. ເນາະ. ມາເດີພໍ່ແມ່ພີ່ນ້ອງ ເບິດທຸກຜູ້ທຸກຄົນ ມາກິນເຂົ້າສາມຄົນ ກິນກັບແມ່ສ່ຽວ ພໍ່ແມ່ພີ່ນ້ອງ ກັບສ່ຽວສາວນາງ ບ່ອນສາວນາງໄປດຳນາຫັ້ນແຫຼະ. ກິນໄປ. ນີ້ກໍຕັກແລ້ວ ຖ້ວຍຢູ່ນີ້ຮະ. ລູກຊີ້ນເຮົາເອົາໄປເບິດແລ້ວ. ເບິ່ງໃຫ້ກິນຫຼາຍບໍ່ເຮົາ ຕັກມາຖ້ວຍນີ້ກໍພໍແລ້ວເນາະ. ດຽວ. ເອົາ ເຈົ້າຊິເອົາຖ້ວຍນີ້ ອັນນີ້ຂອງແມ່ເຮົາໝົດເລີຍ. ນີ້ນະ ຖ້ວຍນ້ອຍນີ້ກໍໄດ້ນະ. ແລ້ວເອົານີ້ ມັນຊິກິນບໍ່ເບິດ. ຢ່າບໍ່ເບິດກໍກິນເນາະ. ບໍ່ເບິດໄປໃສ່ຕູ້ໄວ້ເນາະ. ແມ່ນລະ ເຂົາເອື້ອຍແຕ່ນະ. ໄປ. ເອົາເອື້ອຍແຕ່. ໄປ. ປວດມີແຕ່ວ່າ ໄປ ໄປ ໄປກິນນະ. ລູກຊີ້ນເດີລະ ມັນບໍ່ຄືໝາກເຜັດອັນນັ້ນເນາະ. ໝາກເຜັດແດງ. ບໍ່ຊື້. ຍັງວ່າເປັນຕາມ່ວນເລີຍເຂົາກໍໄດ້. ເດ້. ມີເອື້ອຍໂທມາ ອັນນັ້ນໃຫ້ເນາະ ບໍ່ໄດ້ຢູ່ນຳກັນ ແຕ່ວ່າໂທມາອັນນີ້ໃຫ້. ເພິ່ນໂທມາຫານ້ອງ ວັນເກີດນ້ອງເພິ່ນ ຫາກະໂທມາ ພໍ່ແມ່ພີ່ນ້ອງ ເຫັນແລ້ວບໍ່ ຄລິບລົງໄປນຳບໍ່ຕຽງວານນີ້. Happy birthday, happy birthday, ເອົາ Happy birthday to you. Happy birthday. ອ່ະ ເປົ່າ ເປົ່າ ໄດ້ແລ້ວ ຂອບຄຸນຄ່ະ. ໃຫ້ເປັນຄົນຮູ້ຂອງອີ່ແມ່ ໃຫ້ເປັນຄົນຮູ້ຂອງເອື້ອຍ. Thank you. ຢູ່ກັບຜູ້ໃດ? ອີ່ແມ່ ອີ່ແມ່ເດ້. ບາຍ ສະບາຍດີພີ່ນ້ອງ. ສະບາຍດີນ້ອງໝອຍ ແຕ່ໄປຫາກັນນີ້ແຫຼະ ຫາກະເຫັນພໍ່ແມ່ພີ່ນ້ອງ ຖາມນຳສາວນາງກໍຫຼາຍຄົນຢູ່ວ່ານ້ອງໝອຍໄປໃສ ເພິ່ນໄປໄທ ເພິ່ນບໍ່ໄດ້ຕິດຕໍ່ມາຫາສາວນາງເລີຍ. ມື້ນີ້ລະວັນເກີດນ້ອງ ລະເພິ່ນຕິດຕໍ່ມາຫານ້ອງນີ້. ແມ່ FC ໂທຖາມຫາ ບໍ່ໄດ້ໂທ. ເພິ່ນບໍ່ເຄີຍໂທຈັກເທື່ອ ຍັງວ່າແຕ່ໄປແລ້ວ ຈະເປັນແນວໃດຢູ່ແນວໃດນີ້ແຫຼະ ລູກກໍໄດ້. ໄປຄຸຍກັບເອື້ອຍກັບເພິ່ນ. ອ່ະ ໄປ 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 ໄປຄຸຍ. ໂດຍ. ອ່ະ ສະບາຍ ໂດຍ ໂດຍ ໂດຍ. ກິນອີ່ມເບິດລຽບຮ້ອຍບໍ່? ເບິດແລ້ວ ຍັງເຫຼືອແຕ່ ນ້ຳຫວານກິນບໍ່ເບິດ ດຽວຄົນສອງສາມຄົນ ຄົນສອງສາມຄົນ ພໍ່ແມ່ພີ່ນ້ອງ ນ້ອງກະແຕ ແລ້ວກະສ່ຽວຂອງສາວນາງຢູ່ທາງບ້ານນ້ອຍພຸ້ນແຫຼະ ແລ້ວກະນ້ອງຄູນ ສາວຄູນນີ້ແຫຼະ ທາງອອກມານີ້ແຫຼະ ເພິ່ນມາ. ສາວນາງກໍບໍ່ໄດ້ຫາຄົນ ບໍ່ໄດ້ຈັດເນາະ ກໍເອົາແຕ່ແມ່ສ່ຽວຢູ່ບ່ອນສາວນາງເຄີຍໄປດຳນາແຕ່ກີ້ພຸ້ນແຫຼະ ບ່ອນເອົາຕຽງມາຖ່າຍແລກໆພຸ້ນແຫຼະ ພໍ່ແມ່ພີ່ນ້ອງ ກໍກັບນ້ອງກະແຕນີ້ແຫຼະ ຂ້າວສະເທືອງ ສາວນາງກໍບໍ່ໄດ້ນັ້ນ ເພາະວ່າມັນບໍ່ໄດ້ເອົາຫຍັງເດ້ຊະ ສາວນາງກໍໄດ້ບໍ່ໄດ້ກິນຫຍັງ ກໍຊື້ແຕ່ເຄ້ກກັບໝາກແຕງ ບໍ່ຕຽງເອົາໃຫ້ບ້ານນີ້ແຫຼະ ນີ້ມາເຮັດນ້ຳຫວານສູ່ກັນກິນ ສູ່ນ້ອງກະແຕກິນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ເອົ້າ ເວົ້າດູເຈົ້າຂອງ. ອ້າວ ດີໃຈບໍ່? ດີໃຈ. ເອົ້າ ບໍ່ຖາມ ຢາກໃຫ້ໝູ່ເວົ້າ. ອ້າວ ຖາມ ຖາມນ້ອງກະແຕ ຖາມ. ດີໃຈບໍ່ເຫັນວັນເກີດ? ດີໃຈ. ບໍ່ໄດ້ຄຽດອີ່ແມ່ຕິ ລາວບໍ່ໄດ້ຈັດປີນີ້? ບໍ່ຄຽດ. ແມ່ນບໍ່ເຮີ້ຍ? ໜ້າຄືແຮງເດ້. ດຽວບໍ່ມີເງິນຫຼາຍເນາະ ແຕ່ກີ້ກໍບໍ່ແມ່ນແມ່ນາງຈັດ ແຕ່ກີ້ກໍໄດ້. ປີໜ້າ ປີໜ້າຫາເງິນຈັດເອງ. ບໍ່ຈັດປີໜ້າ ກິນເຂົ້າແລ້ວນອນ. ແຕ່ກີ້ກໍແມ່ນາງບໍ່ເຄີຍຈັດໃຫ້ເພິ່ນ ກໍມີແຕ່ທາງຜູ້ໃຫຍ່ເພິ່ນຝາກເງິນມາ ແລ້ວກະໄປ ຈັດໃຫ້ເພິ່ນ. ພໍແລ້ວ ປີນີ້ກະ ແມ່ນາງກະຊື້ເກີບເດ້ໃຫ້ເພິ່ນ. ຊື້ເກີບ ແລ້ວກະກັບສະແອວເດ້ ໄປໂຮງຮຽນເດ້ຊະ ກະສ່ຳນັ້ນແຫຼະເນາະລະ. ກະເຄັກນີ້ກະເພິ່ນຊື້ເອງ. ແມ່ນາງໄປຊື້ຫຍັງ ໝາກແຕງກະບ່າວຕຽງຊື້ມາໃຫ້ວານນີ້. ນ້ຳຕານເດ້ເຮີ້ຍ ພໍແລ້ວເນາະ. ດີໃຈແຮງແລ້ວ ແມ່ກະ ລູກກະອັນນັ້ນ ແລ້ວກະພູມໃຈ. ຮຽນເກັ່ງໆເດີບັດນີ້ເດີ. ຕັ້ງໃຈຮຽນ. ໃຫ້ເຈົ້າຢູ່ດີມີແຮງເດີ. ບໍ່ໄດ້ຜູກແຂນໃຫ້ລູກຊ່ຳນີ້ເນາະ. ເບິ່ງໆ ໄປຫາເອົາຜ້າຜູກແຂນມາຜູກແຂນໃຫ້ລູກສາວກ່ອນເດີ ພໍ່ແມ່ພີ່ນ້ອງ. ບັ້ນທ້າຍ ນາງຊິຜູກແຂນກ່ອນ. ກົດຄ້າງໄວ້ກໍໄດ້. ພໍ່ແມ່ກະຜູກແຂນລະລ້ານັ້ນລະ. ນີ້ເອົາເບື້ອງນີ້ຕິ ເອົາເບື້ອງນີ້ ເອົາເບື້ອງນີ້. ບໍ່ໄດ້ຍາກໄດ໋ ບໍ່ມີກໍໄດ້. ແມ່ຈັບແຂນນີ້ນະ. ແມ່ຊິວ່າມີຊີ້ນມີໜັງຢູ່ບໍ່ວະ. ກິນແດ່ເຂົ້ານັ້ນນີ້. ກິນແລ້ວມັນບໍ່ອ້ວນ. ເມື່ອກີ້ນີ້ ບໍ່ໃຊ້ເງິນນະແມ່ ເອົາເງິນປ້ອນເອົາ. ເມື່ອກີ້ນີ້ກະສະນາງ ຂ້າຢາກກິນເຂົ້າເດ້ ໃຫ້ເພິ່ນ. ຈັບ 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 ຄົນນີ້ ຄົນນີ້ເດ້ ກົດເຂົ້າເດ້ ກົດເຂົ້າ ແລ້ວກະມາລະ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ໃຫ້ຮຽນເກັ່ງໆເດີ ໃຫ້ສອບໄດ້ທີໜຶ່ງເດີ ໃຫ້ຮຽນຈົບເດີ ບໍ່ແມ່ນວ່າອັນນັ້ນໄດ໋ ຮຽນຈົບ ໃຫ້ຮຽນເກັ່ງໆ ໃຫ້ເປັນຄົນຮູ້ຜູ້ດີ ຜູ້ຮູ້ຜູ້ດີ ເປັນຜູ້ດຸຜູ້ໝັ່ນ ເປັນຄົນຮູ້ຜູ້ດີໃຫ້ອີ່ແມ່ ເຈົ້າກໍໄດ້ ໃຫ້ອາຍຸໝັ້ນຂວັນຍືນ ໝັ້ນຍືນ ໃຫ້ໃຫຍ່ ກິນເຂົ້າຫຼາຍໆເດີ. ສັ່ງອັນນີ້ສອງຄົນຕີຫຼົບດຶງ. ໃຫ້ນ້ອງກະແຕຜູກບາດນີ້ ຜູກໃຫ້ນ້ອງບາດນີ້. ໃຫ້ຄົນມີ ໃຫ້ຄົນມີດີ ກົດເຂົ້າມາເດີ ຂວັນອີ່ຫຼ້າ ໃຫ້ຢູ່ດີມີແຮງ. ວັນເກີດປີນີ້ກະໃຫ້ດຸໃຫ້ໝັ່ນ ໃຫ້ຮຽນເກັ່ງໆ ຮຽນໃຫ້ມັນຈົບ. ບໍ່ຕ້ອງຂີ້ຄ້ານ ບໍ່ຕ້ອງຂີ້ຄ້ານ ແບບ ໄປຮຽນຄູ່ມື້ ຄູ່ມື້ ຄູ່ມື້ ກໍໄດ້ຈະໄປວັນເສົາກັບວັນອາທິດໄດ້ ເພາະວ່າເພິ່ນບໍ່ຮຽນຫັ້ນນະ. ໂອເຄ ພໍ່ແມ່ພີ່ນ້ອງເນາະ ບັດນີ້ກໍໄດ້ ໂອ້ຍ ຈົບຄລິບເລີຍນະ. ເອົາມ້ຽນລະລູກ. ເກັບໄວ້ເນາະ. ມື້ນີ້ວັນເກີດ ມື້ອື່ນໄປຫາໜໍ່ໄມ້ເນາະ. ຫາໜໍ່ໄມ້ມື້ອື່ນນະ. ມື້ນີ້ວັນເກີດ ມາລ້າງຖ້ວຍໃສ່ເຮົາເດີ. ຖ້ວຍຊ່າງສະບາຍເດ້. ໂອ້ ທາງໃນເດ້. ຊ່າງສະບາຍກໍລ້າງ ເຖິງຊິໜ້ອຍກໍລ້າງຊ່ອຍກັນ. ໄດ້ ຮັກແພງກັນເນາະ. ໄດ້ ຮັກແພງ ໄດ້ຊິນອນກ່ອນ ຕື່ນກ່ອນກັນບັດນີ້. ເຈົ້າເດີ. ເອົາ ມື້ນີ້ກິນລູກຊີ້ນ ກິນນ້ຳຫວານເດ້ ມື້ອື່ນໄປຫາໜໍ່ໄມ້ມາແກງ. ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ກະສະນາງກະບໍ່ມີຫຍັງຫຼາຍ ກະມາຖ່າຍໃຫ້ເອັຟຊີເບິ່ງເນາະ ວ່າເປັນຈັ່ງໃດ ກະສະນາງກະໄດ້ເຜົາປາກິນກັບລູກຫັ້ນແຫຼະ ເພິ່ນໃຫ້ກິນກ່ອນ ເພິ່ນຢາກກິນເຂົ້າແຮງ ແລ້ວກະນ້ອງກະແຕມາກິນລູກຊີ້ນນຳ ກັບອັນສ່ຽວຂອງສະນາງແຫຼະ ເວົ້າອີກແຫຼະ ມາແຕ່ບ້ານນ້ອຍບ່ອນດຳນາແຫຼະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສະນາງກະເນາະ ກະຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈນະ ອັນສາວນາງກັບແຂກນ້ອຍ ແລ້ວກໍນ້ອງກະແຕ. ສຳລັບຄລິບນີ້ກໍຊິພາກັນລາໄປແລ້ວ ພໍ່ແມ່ພີ່ນ້ອງ ກໍສຳບາຍດີ. ບາຍບາຍ.